ສູ້ຊົນມົນທຸກ ມີສຸກພາຍຫຼັງ. ເຮົາມາວິເຄາະໄປນຳກັນ. ຄຳວ່າສູ້ຊົນ ໝາຍເຖິງການຕໍ່ສູ້ອຸປະສັກຕ່າງໆ ທີ່ວ່າເຂົ້າມາໃນຊີວິດຂອງເຮົາ. ເພາະວ່າໃນໂລກແຫ່ງຄວາມເປັນຈິງແລ້ວ, ບໍ່ວ່າເຮົາຊິເຮັດຫຍັງ ມັນລ້ວນແລ້ວແຕ່ຫຍຸ້ງຍາກ ແລະ ມີອຸປະສັກ. ສະນັ້ນ, ເຮົາໄດ້ເກີດມາເປັນຄົນແລ້ວ, ເຮົາຕ້ອງມີຈິດໃຈສູ້ຊົນ, ບໍ່ທໍ້ຖອຍ, ເຖິງແມ້ວ່າມັນຈະທຸກສ່ຳໃດກໍຕາມ. ຄືຄົນເຮົາເກີດມາທຸກຄົນແນ່ນອນແລ້ວຕ້ອງພົບຄວາມທຸກ. ຄວາມທຸກກໍເປັນສ່ວນໜຶ່ງຂອງຊີວິດ. ອາດຈະແມ່ນວ່າຄົນເຮົາເກີດມາມັນບໍ່ເທົ່າກັນ, ເພາະວ່າໂລກມັນບໍ່ໄດ້ຍຸຕິທຳຂະໜາດນັ້ນເນາະ. ບາງຄົນເກີດມາປຶບ ເກີດມາງາມ, ເກີດມາລວຍໄປ, ແຕ່ວ່າບາງຄົນເກີດມາກໍໄດ້ແຕ່ເກີດມາຫັ້ນນະ, ແບບບໍ່ໄດ້ມີ ບໍ່ໄດ້ເກີດມາໃນຄອບຄົວທີ່ຮັ່ງມີດີໄດ້. ແຕ່ເຖິງຢ່າງໃດກໍຕາມເນາະ, ເຮົາໄດ້ເກີດມາເປັນຄົນແລ້ວ ແລະ ຍິ່ງຖ້າວ່າເຮົາໄດ້ເຕີບໃຫຍ່ມາແລ້ວຫັ້ນນະ, ເຮົາຈະຕ້ອງໄດ້ສູ້ຊົນ. ເຮັດແນວໃດເຮົາຊິຜ່ານຜ່າມັນໄປໄດ້? ເຮັດແນວໃດເຮົາຊິມີຢູ່ມີກິນ? ເຮົາຕ້ອງໄດ້ເຮັດໄປເນາະ. ຖ້າຈະໃຫ້ລໍຖ້າແຕ່ວາສະໜານີ້ແມ່ນບໍ່ໄດ້ຫັ້ນແຫຼະ, ກໍຄືນັກຮຽນຫັ້ນແຫຼະເນາະ. ຖ້າວ່າຢາກຈະເປັນນັກຮຽນດີ ນັກຮຽນເກັ່ງ ກໍຕ້ອງອົດທົນ, ຕ້ອງສູ້ຊົນ. ສູ້ຊົນແນວໃດ? ໃນການຮຽນກໍຕ້ອງຕັ້ງໃຈສຶກສາຮ່ຳຮຽນແມ່ນບໍ່? ອ່ານປຶ້ມຕຳລາທີ່ວ່າໄປເຊົ່າມາ, ຮຽນຮູ້ນຳໝູ່ຄູ່ຄູອາຈານ, ຮຽນຮູ້ນຳໂລກອອນລາຍ. ໂລກອອນລາຍທຸກຄົນເຂົ້າໃຈດີເນາະ, ວ່າຈະເປັນນຳ AI, Google, YouTube, Facebook, TikTok ແລະ ອີກຫຼາຍໆແພລດຟອມທີ່ວ່າເພິ່ນສ້າງຂຶ້ນມາໃນປັດຈຸບັນ, ເຊິ່ງມັນເປັນອັນຊ່ອງທາງການຮຽນຮູ້ທີ່ວ່າຫຼາກຫຼາຍນະ, ບໍ່ຄືສະໄໝແຕ່ກ່ອນ. ສະໄໝແຕ່ກ່ອນນີ້ມີແຕ່ວ່າຖ້າອ່ານເອກະສານ, ອ່ານນຳປຶ້ມ, ແຕ່ວ່າບາງທີກໍບໍ່ມີປຶ້ມ, ບໍ່ມີເອກະສານ. ແຕ່ວ່າດຽວນີ້ແມ່ນຊ່ອງທາງມັນມີຫຼາຍທຸກຄົນ, ມັນມີຫຼາຍບ່ອນທີ່ຈະຮຽນເນາະ, ໂດຍສະເພາະຕໍ່ກັບນັກຮຽນນັກສຶກສາເນາະ, ບໍ່ຕ້ອງລໍຖ້າແຕ່ວ່າຈະຮຽນແຕ່ນຳປຶ້ມຕຳລາຢ່າງດຽວ. ຄວາມຮູ້ມັນມີຢູ່ທຸກທີ່ເນາະ, ມີທັງຄວາມຮູ້ສະຖານທີ່, ຄວາມຮູ້ຈາກຄົນ, ຄວາມຮູ້ຈາກການອ່ານ, ຄວາມຮູ້ຈາກການລົງມືປະຕິບັດຕົວຈິງເນາະ. ສະນັ້ນ ຖ້າວ່າເຮົາຢາກຈະປະສົບຜົນສຳເລັດໃນດ້ານໃດ, ເຮົາກໍຕ້ອງມີການສູ້ຊົນ. ຫຼື ຖ້າເຮົາວ່າຢາກຈະມີຢູ່ມີກິນເນາະ, ເຮົາກໍຕ້ອງມີການສູ້ຊົນໃນການຊອກທຳມາຫາກິນ, ຫາວຽກເຮັດງານທຳ. ເຮັດແນວໃດເຮົາຊິມີເງິນ? ເຮັດແນວໃດເຮົາຊິມີຄຳ? ແຕ່ຖ້າເຮົາຢູ່ເຮືອນລ້າໆ ບໍ່ເຮັດຫຍັງເລີຍ, ອັນນີ້ກໍບໍ່ມີວັນທີ່ວ່າຈະມີຢູ່ມີກິນ. ຖ້າເຮົາບໍ່ສູ້ເດຫັ້ນນະ, ຫຼື ຕົວຢ່າງວ່າເຮົາຮຽນເນາະ, ຮຽນໜັງສື ຮຽນຕາມຮຽນໄປຫັ້ນນະ, ມີຄູ່ແຂ່ງເນາະ, ມີຄົນອື່ນທີ່ເກັ່ງກວ່າເຮົາ, ເຮົາກໍຕ້ອງເຮັດແນວໃດວ່າເຮົາຊິເກັ່ງເທົ່າເຂົາ, ເຮັດແນວໃດເຮົາຊິເກັ່ງນຳເຂົາຫັ້ນນະ, ເຮົາກໍຕ້ອງໄປຮຽນຮູ້ນຳເຂົາ. ບໍ່ແມ່ນວ່າເຂົາເກັ່ງ ເຮົາຮຽນບໍ່ໄດ້, ເຮົາບໍ່ຈຳເປັນຕ້ອງຮຽນ, ເຮົາບໍ່ຕ້ອງຝຶກຝົນ, ຫຼື ອາຈານບອກວ່າໃຫ້ໄປເສັງນັກຮຽນເກັ່ງ, ບໍ່ໄປ. ອັນນ້ອງບໍ່ໄປນະ, ນ້ອງມັນໂງ່, ນ້ອງມັນປຶກ. ຄັນເຈົ້າບໍ່ໄປຮຽນ ເຈົ້າກໍຊິປຶກແບບນັ້ນຕະຫຼອດໄປ. ຍອມເນາະ ກັບຄົນທີ່ມີຄວາມຄິດແບບນີ້, ຄືແບບຄົນທີ່ບໍ່ຢາກມີ ບໍ່ຢາກໄດ້ຫັ້ນນະເນາະ. ຄືບອກໄປຫັ້ນແຫຼະ, ຄວາມຮູ້ເນາະ, ຖ້າວ່າເຮົາມີຄວາມຮູ້ຄວາມສາມາດຫັ້ນນະ, ມັນຈະຕິດຕົວຢູ່ກັບເຮົາຕະຫຼອດໄປ ແລະ ຕໍ່ໃຫ້ເຮົາຈະໃຊ້ມັນເປັນຮ້ອຍຄັ້ງພັນຄັ້ງ, ມັນກໍຈະບໍ່ມີວັນໝົດ. ເຮົາຈະໃຊ້ມັນໄດ້ຈົນຮອດມື້ຕາຍ. ອັນນີ້ເວົ້າເລື່ອງຂອງຄວາມຮູ້ເນາະ, ໃນການຕໍ່ສູ້ກ່ຽວກັບການສຶກສາຮ່ຳຮຽນເນາະ. ເຂົາວ່າສູ້ຊົນມົນທຸກ ມີສຸກພາຍຫຼັງ. ມີສຸກຄືແນວໃດ? ມີສຸກໃນ ນະ ທີ່ນີ້ກໍຄືໝາຍເຖິງຄວາມສຸກ, ຄວາມສຸກກາຍສະບາຍໃຈເນາະ. ເມື່ອເຮົາມີຄວາມອົດທົນສູ້ຊົນເຮັດສິ່ງໃດສິ່ງໜຶ່ງທີ່ເຮົາຢາກຈະເຮັດ, ໂດຍສະເພາະແມ່ນສິ່ງທີ່ຈະນຳພາເຮົາໄປສູ່ຄວາມກ້າວໜ້າ, ນຳພາເຮົາໄປສູ່ຄວາມຮັ່ງມີດີໄດ້ຫັ້ນນະເນາະ. ຖ້າເຮົາເຮັດມັນສຳເລັດຜົນ, ສິ່ງທີ່ເຮົາຈະໄດ້ຕາມມາກໍຄືຄວາມສຸກກາຍ. ສຸກກາຍແມ່ນຫຍັງ? ເຮົາສູ້ຊົນໄປ, ເຮົາກາຍເປັນຄົນທີ່ວ່າມີເງິນມີຄຳ ມີຢູ່ມີກິນ, ເຮົາກໍສະບາຍກາຍ, ເຮົາກໍບໍ່ທຸກຍາກເຮັງຄືແຕ່ກ່ອນແມ່ນບໍ່? ຫຼືວ່າແບບ ຖ້າເຮົາມີຄວາມຝັນເນາະ, ເຮົາໄດ້ເຮັດຕາມທີ່ເຮົາຝັນ, ເຮົາເຮັດມັນປະສົບຜົນສຳເລັດ, ເຮົາກໍມີຄວາມສຸກ, ມີຄວາມຊື່ນໃຈ. ເຮົາຍອມລຳບາກ, ຍອມອົດທົນສູ້ຊົນໃນຕອນທີ່ວ່າເຮົາຍັງນ້ອຍ, ຕອນທີ່ເຮົາອາຍຸຍັງນ້ອຍເນາະ. ເພາະວ່າຕອນອາຍຸຍັງນ້ອຍຫັ້ນ, ແນວໃດກໍຢ່າ ແຕ່ເຮົາກໍຍັງມີເຫື່ອແຮງ ບໍ່ວ່າຈະເປັນເຫື່ອແຮງທາງຮ່າງກາຍ, ກຳລັງແຮງທາງສະຕິປັນຍາເຮົາມີຫຼາຍໃນຊ່ວງທີ່ວ່າເຮົາເປັນໄວລຸ້ນ ຫຼືວ່າຊ່ວງທີ່ເຮົາອາຍຸຍັງນ້ອຍຫັ້ນນະເນາະ. ເຮົາຍອມລຳບາກ, ຍອມອົດທົນສູ້ຊົນໃນຕອນທີ່ເຮົາຍັງນ້ອຍນີ້ ເພື່ອໃຫ້ເຮົາມີຄວາມສະບາຍ ແລະ ມີຄວາມສຸກໃຈໃນພາຍຫຼັງ. ໃນພາຍຫຼັງຄືຕອນໃດ? ກໍຄືໃນຕອນທີ່ວ່າເຮົາອາຍຸຫຼາຍ, ໃນຕອນທີ່ເຮົາບໍ່ສາມາດເຮັດໄດ້.